ພີ່ນ້ອງທັກທາຍຍາມ ດຽວມາເລາະກັບທີມງານເຮົາ. ຂ້ອຍໂສດເມຍຕິດ ໂສດເມຍຕິດ. ໂອ້ ບັນຍາກາດດີແຮງພີ່ນ້ອງ. ດຽວເລາະເບິ່ງກ່ອນພີ່ນ້ອງ ວ່າຮອບບ້ານດອຍມັນຊິເປັນແນວໃດເນາະ. ຄັກວິວຕອນນີ້ພີ່ນ້ອງ ນີ້ ບັນຍາກາດນີ້ດີເລີຍພີ່ນ້ອງ. ໂອ້ ມື້ນີ້ມີໂອກາດໄດ້ມາທ່ຽວ. ຢູ່ໃສ ຢູ່ໃສ? ຢູ່ໜ້າຜາ. ບ້ານ ຢູ່ໜ້າຜາ ບ້ານດອຍເດີ ບ້ານດອຍເນາະ ບ້ານດອຍເນາະ. ມີໂອກາດໄດ້ມາທ່ຽວ ມີໂອກາດທ່ຽວ ນານໆທີຊິອອກບ້ານທີໜຶ່ງເນາະ ເຮົາຕ້ອງເກັບພາບບັນຍາກາດໃຫ້ພີ່ນ້ອງເບິ່ງວ່າແຕ່ລະບ້ານແຕ່ລະຂົງເຂດເນາະ ທ້ອງຖິ່ນມັນເປັນ ທ້ອງຖິ່ນ ແຕ່ແຖວນີ້ນີ້ວິວດີຂະໜາດ. ໂອ້ ຖ້າມາຊ່ວງຍາມນາຄືຊິຄັກເນາະ. ໂອ້ຍ ຍາມນາ ຂຽວກະຈີເລີຍ. ເຂດນີ້ຫັ້ນມັນເປັນເຂດຊົນນະບົດ ແຕ່ວ່າວິວມັນສວຍງາມ ເນາະ. ແມ່ນ ຫຼັກຮ້ອຍຫຼັກລ້ານ. ແມ່ນ ວິວຫຼັກລ້ານເລີຍເນາະ. ໂອ້ ເຖິງມັນຊິຫ່າງໄກຈາກຕົວເມືອງກໍຈິງ ແຕ່ວ່າ ໂອ້ ບັນຍາກາດມັນ ໂອ້ ໂຄດງາມ. ມັນບໍ່ໄດ້ຫ່າງຂະໜາດນັ້ນ ແຄ່ປະມານຈັກ 20 ປາຍຫຼັກໜຶ່ງ ມານີ້ຮະ. ນີ້ປະມານ 20 ປາຍຫຼັກໜຶ່ງເນາະ. ດຽວເລາະເບິ່ງກ່ອນ. ໂອ້ ບັນຍາກາດແບບຄັກ ບອກເລີຍວ່າຄັກພີ່ນ້ອງ. ຕື່ນຕາຕື່ນໃຈກັບທຳມະຊາດພີ່ນ້ອງ ເພາະວ່າເຮົາກະບໍ່ຄ່ອຍໄດ້ມາຖ່າຍແບບນີ້ໃຫ້ພີ່ນ້ອງເບິ່ງເນາະ. ມື້ນີ້ກະມີໂອກາດດີເນາະ ບໍ່ມາແລ້ວກະຫຼາຍໆຄົນມາຖ່າຍໃຫ້ພີ່ນ້ອງເບິ່ງ ກະມາຫຼາຍຄົນເຕີບພີ່ນ້ອງ. ມື້ນີ້ມາງານແຕ່ງຫຼານຊາຍພີ່ນ້ອງ ຢູ່ທີ່ບ້ານດອຍເນາະ ເມືອງທ່າແຂກພີ່ນ້ອງ ແຂວງຄຳມ່ວນ. ດຽວເລາະຊົມບັນຍາກາດຍາມເຊົ້າກ່ອນພີ່ນ້ອງ. ນີ້ ມັກແຕ່ພູພີ່ນ້ອງ ພູຮອບບ້ານນີ້ ພູຢູ່ທາງໜ້າພູແຮງຄັກ. ໂອ້ ມື້ນີ້ກະອາກາດກະດີພີ່ນ້ອງ ບໍ່ຄ່ອຍມີແສງແດດເນາະ. ຍາມເຊົ້າກະ ຖ້າປົກກະຕິມັນຊິມີແດດອອກມາໃຫ້ພີ່ນ້ອງເຫັນຍາມເຊົ້າ. ມື້ນີ້ອາກາດຄຶ້ມເລີຍ ແສງແດດຍັງບໍ່ຄ່ອຍມີພີ່ນ້ອງ. ຈັກຕອນສວຍໆຈັກໜ້ອຍເນາະ. ເຮັດຫຍັງຫຳ? ເບາະ ພີ່ນ້ອງ ໂອ້ ດູ ເດີນຊຸມໝູ່ບ້ານ ແຕ່ບໍ່ຮູ້ວ່າບ້ານນີ້ມີອັນຈັກຫຼັງຄາພີ່ນ້ອງ ກໍບໍ່ຮູ້ເນາະ. ດຽວຊິຖາມທາງເຈົ້າຂອງພື້ນທີ່ກ່ອນ. ໂອ້ ວິວນີ້ຄັກເລີຍພີ່ນ້ອງ. ໂອເຄພີ່ນ້ອງ ເດີນທາງກັບກ່ອນບັດນີ້. ໄປພີ່ນ້ອງ ຕິດຕາມຄລິບເຮົາໄປເລື້ອຍໆ ພີ່ນ້ອງ.